ສະບາຍດີເນາະ ພົບກັບຂ້ອຍອີກຄັ້ງເນາະ ໃນຄລິບທີສອງເນາະ ຊິມາຕໍ່ຈາກຄລິບທີໜຶ່ງ ເຮົາສີດຢາຂ້າຫຍ້າ ແລ້ວມັນເຮົາໂດນຢາຂ້າຫຍ້າເນາະ ຖືວ່າຖືກຢາຂ້າຫຍ້າບາງສ່ວນ ແຕ່ບໍ່ໄດ້ຖືກຫຼາຍເນາະ ແລ້ວເຮົາຊິມາແກ້ແບບວິທີໃດເນາະ. ມື້ນີ້ເຮົາຈະມີເຄັດລັບຊິມາແກ້ເນາະ ເວລາມັນເຮົາຖືກຢາຂ້າຫຍ້າເນາະ ເຮົາຈະມາແກ້ຜົນລັບດ້ວຍການສີດໂຟທີ ປະສົມກັບໂຟທີບູສເຕີເນາະ ໂຕນີ້ມັນເປັນໂຟທີບູສເຕີ ໂຕນີ້ຈະເປັນໂຟທີເນາະ ໃນການປະສົມເນາະ ແລ້ວເຮົາສີດພົ່ນຜ່ານໃບພີ່ນ້ອງ ຫຼັງຈາກເຮົາສີດຢາຂ້າຫຍ້າໄດ້ປະມານທິດໜຶ່ງ ຫຼືວ່າ 7 ວັນເນາະ 7 ວັນ ເພາະວ່າຢາຂ້າຫຍ້າມັນດູດຊຶມໄດ້ແລ້ວ ລະຫວ່າງໃນໄລຍະ 7 ວັນຫັ້ນເນາະ ແລ້ວເຮົາຈະມາສີດພົ່ນສານເພີ່ມປະສິດທິພາບສຳລັບມັນເຮົາອີກ ກໍຄືໂຟທີກັບບູສເຕີເນາະ. ໃນການສີດໂຟທີກັບບູສເຕີນີ້ ເຮົາຈະປະສົມໂຟທີນີ້ໜຶ່ງບ່ວງ ໜຶ່ງບ່ວງກັບນ້ຳ 20 ລິດ ແມ່ນເຮົາສີດພົ່ນຜ່ານໃບ ເຮົາສີດໃນຍາມເຊົ້າຄືກັນ ເພາະວ່າໂຕນີ້ມັນຈະເປັນລຸ້ນດູດຊຶມຄືກັນ ໂຕນີ້ມັນຈະໄປຊ່ວຍໃນການມັນຂອງເຮົາໃຫ້ມັນຄືນສູ່ສະພາບເດີມເນາະ ແລະ ໃຫ້ມັນດູດອາຫານຈາກດິນນີ້ໄດ້ດີ ເພາະວ່າໂຕນີ້ມັນຈະປະກອບດ້ວຍມີໄຄໂຕຊານຢູ່ໃນນີ້ເນາະ ມັນຈະເປັນພະລັງສີ່ເທົ່າ ສີ່ເທົ່າຕົວເນາະ ໂຕນີ້ເນາະ ມັນບວກກັບໂຟທີ ມັນໄປຊ່ວຍໂຟທີໂຕນີ້ເນາະ ບູສເຕີນີ້ເນາະ ແລ້ວເຮົາສີດພົ່ນຜ່ານໃບ ສີດຍາມເຊົ້າ ເພາະວ່າຍາມເຊົ້າມັນດູດຊຶມໄດ້ດີເນາະ ແມ່ນເຮົາຢາກແນະນຳໃຫ້ເອົານ້ຳຝົນ ເພາະວ່ານ້ຳຝົນນີ້ມັນຈະປະສົມນ້ຳຝົນນີ້ມັນໄດ້ດີກວ່າເນາະ ເພາະວ່າພືດນີ້ ຖ້າມັນຖືກນ້ຳຝົນແລ້ວ ພືດນີ້ມັນຈະຊື່ນດີ ມັນຈະດູດ ມັນຈະຂະຫຍາຍໂຕໄວເນາະ ຈະບໍ່ແນະນຳໃຫ້ເອົານ້ຳບາດານໂດຍກົງເນາະ. ດຽວເຮົານີ້ ບາງຄົນກໍຊິວ່າໄດ້ນ້ຳຝົນມາແຕ່ໃສເນາະ ດຽວຊິພາໄປເບິ່ງວິທີເອົານ້ຳຝົນເນາະ ໂຕນີ້ແມ່ນວິທີຂອງຂ້າພະເຈົ້າເນາະ ໂຕນີ້ນີ້ ເຮົາຈະເຮັດບ່ອນກອງນ້ຳຝົນ ໂຕນີ້ມັນກໍເປັນກະຟຸຍເນາະ ກະຟຸຍເນາະ ເຮົາກອງນ້ຳຝົນ ແລ້ວເວລາຝົນຕົກປັບ ມັນຈະຕົກໃສ່ນີ້ ແລ້ວເຮົາຈະໄດ້ນ້ຳຝົນເນາະ ນ້ຳຝົນໂຕນີ້ເຮົາຈະໄປປະສົມກັບໂຟທີ ແລະ ບູສເຕີ ໃນການສີດພົ່ນມັນນີ້ ສີດພົ່ນຜ່ານໃບເນາະ ເພື່ອໃຫ້ມັນນີ້ມັນຈະເລີນເຕີບໂຕໄວ ແລະ ມັນຊ່ວຍບຳລຸງມັນອີກ ໃຫ້ມັນນີ້ດູດອາຫານຈາກດິນນີ້ໄດ້ດີ ແລະ ມັນກະເຮັດໃຫ້ມັນນີ້ຄືນສູ່ສະພາບເດີມໄດ້ເນາະ. ນອກຈາກນັ້ນເນາະ ໂຟທີມັນຈະໄປຊ່ວຍໃນການຂະຫຍາຍຮາກ ຂະຫຍາຍໄວ ເຮັດໃຫ້ພືດນີ້ແຂງແຮງ ທົນທານຕໍ່ສະພາບແວດລ້ອມເນາະ ເຮັດໃຫ້ພືດນີ້ຂະຫຍາຍໂຕໄວ. ນີ້ ດຽວນີ້ນີ້ຈະເບິ່ງນີ້ ຫຍ້ານີ້ມັນກໍເກີດມານຳແດ່ ທາງນີ້ບໍ່ທັນໄດ້ສີດຢາຂ້າຫຍ້ານີ້ ເບື້ອງນັ້ນສີດເບິດແລ້ວ ເບື້ອງນັ້ນເນາະ ພາກເບື້ອງນີ້ ແຕ່ພາກເບື້ອງນີ້ຍັງບໍ່ທັນໄດ້ສີດ ມີແຕ່ໃຫ້ອ້າຍນ້ອງເພິ່ນມາຫຼົກຫຍ້າ ຫຼົກແລ້ວກະ ຫຼົກແລ້ວບາງສ່ວນແລ້ວມັນເກີດໃໝ່ ດຽວຫຼັງຈາກ ຖ້າເທວະດາເຫັນໃຈນີ້ ມັນຊິໃຫ້ມື້ແລງນີ້ ເຮັດເອົານ້ຳຕາເທວະດາລົງມາ ແລ້ວກໍຊິປາສີດຢາຂ້າຫຍ້າແລ້ວເນາະ ແລ້ວເບື້ອງນີ້ກໍຊິສີດບຳລຸງມັນມື້ນີ້ເນາະ. ກໍຖືວ່າເບິ່ງຕາມຜົນລັບຕົວຈິງພີ່ນ້ອງ ທຳອິດແມ່ນເຮົາໄດ້ແຊ່ໂຟທີລົງໃສ່ເນາະ ແລ້ວເຮົາກໍປູກ ມາເບິ່ງ ເຮົາສັງເກດເບິ່ງຜ່ານໃບກໍໄດ້ ມັນກໍງາມ ຂຽວງາມດີເນາະ ນີ້ ມັນນີ້ງາມດີເດ້ເນາະ. ດຽວວິທີປະສົມ ວິທີປະສົມ ແລະ ວິທີການສີດພົ່ນແບບໃດ ເຮົາມາຕໍ່ໃນຄລິບທີສາມເນາະ. ບັດເຮົາຈະມາສີດຢາ ຢາບຳລຸງມັນ ແລ້ວເຮົາຊິອັດຄລິບອີກເທື່ອໜຶ່ງ ເປັນຄລິບທີສາມ ວິທີການປະສົມຢາໂຟທີຕົວນີ້ ໂຟທີຕົວນີ້ໃຫ້ພີ່ນ້ອງເນາະ ໂຟທີຕົວນີ້ກັບບູສເຕີເນາະ ໃນການສີດພົ່ນຜ່ານໃບ ໃຫ້ມັນເຮົາແຂງແຮງດີເນາະ. ຄລິບສອງຈົບແຕ່ພຽງເທົ່ານີ້ ຂໍຂອບໃຈຫຼາຍໆ.